ດຽວມື້ນີ້ຊິມາເປີດເຜີຍທຸກຢ່າງ. ອັນນີ້ກໍແມ່ນຫ້ອງນອນຂອງໂຕະ. ຖາມວ່າໃຫຍ່ບໍ່? ກະສ່ຳນີ້ແຫຼະ. ເຮືອນທີ່ໂຕະຢູ່, ລົດທີ່ໂຕະໃຊ້, ກໍມີລົດຄັນນີ້ແຫຼະເນາະ ທີ່ໃຊ້ໃນຊີວິດປະຈຳວັນ, ຂັບທຸກມື້ທຸກເວັນ. ຖ້າບໍ່ມີນີ້ຈັກຊິເປັນຈັ່ງໃດ. ຊິເຂົ້າໄປໂຮງຮຽນກໍຕ້ອງໄດ້ມານັ່ງຖ້າລົດໄຟຢູ່ສະຖານີລົດໄຟ ແຕ່ລະມື້ແຕ່ລະເວັນ, ນັ່ງຖ້າມັນມາ. ມີລົດກໍຂີ່ເຂົ້າໄປໂຮງຮຽນບໍ່ໄດ້ເນາະ, ໂຮງຮຽນໄກໂພດ, ຄ່າຈອດລົດຢູ່ໃນເມືອງກໍແພງໆ. ຕ້ອງມານັ່ງເຊັງຢູ່ໃນລົດໄຟຕໍ່ຫຼາຍນາທີເຕີບ, ນັ່ງຖ້າເຂົ້າໄປ, ຖ້າມັນເຂົ້າໄປ, ຖ້າໄປເລື້ອຍໆ, ນັ່ງນອນຢືນກໍວ່າໄປ, ຫຼິ້ນມືຖືຈົນປວດແຂນພຸ້ນລະ. ເຮີ້ຍ, ບັດຮອດແລ້ວເຮົາກໍລົງ. ສາກນີ້ກໍທຸ່ມທຶນໜ້ອຍໜຶ່ງເນາະ, ຍ່າງອອກໄປປະກ້ອງໄວ້ໃນລົດໄຟເລີຍ. ບາຍບາຍກ້ອງ. ຢູ່ອອສເຕຣເລຍເຂົາຊິມີຄາດສຳລັບເດີນທາງເນາະ, ເຮົາກໍໃຊ້ຄາດນີ້ແຕະອອກແຕະເຂົ້າສະຖານີລົດໄຟ. ໃນທີ່ສຸດກໍມາຮອດໂຕເມືອງຊິດນີ. ອັນນີ້ແມ່ນໃນໂຕເມືອງມາແລ້ວເນາະ, ກໍຈະເປັນປະມານນີ້, ຕ່າງກັບບ້ານນອກທີ່ເຮົາຢູ່ຫຼາຍ. ກໍຍ່າງມາໂຮງຮຽນຕໍ່. ອັນນີ້ແມ່ນຊື່ໂຮງຮຽນວ່າ Cambridge ເນາະ, ສອນພາສາອັງກິດ, ສອນ IT, ສອນ Business. ແຕ່ວ່າເຮົາຮຽນພຸ້ນເນາະ, ຢູ່ຊັ້ນເທິງພຸ້ນ, ເຮົາຕ້ອງຂຶ້ນລິບຂຶ້ນໄປ. ໂອ້ຍ ແຕ່ເຮົາບໍ່ຖ້າອີກ, ບໍ່ຖ້າຂຶ້ນລິບກໍໄດ້. ຫາຍໂຕຂຶ້ນມາແວັບໜຶ່ງ, ຍ່າງເຂົ້າຫ້ອງ ເຊຮາຍໃສ່ອາຈານຈັກບາດ. ນັກຮຽນກໍນ້ອຍໆ, ຄອມເປັນ 20 ໜ່ວຍ, ຄົນຮຽນໃຊ້ຢູ່ຮອດຫ້າຄົນ. ຕາຍໆ, ໂຮງຮຽນກໍໄດ້. ການຮຽນນີ້ກໍຊິແມ່ນຮຽນແບບຍາວເລີຍເນາະ, ຮຽນຕັ້ງແຕ່ 9 ໂມງຫາ 5 ໂມງແລງເລີຍ. ນັ່ງໄປນັ່ງມາກໍເມື່ອຍຄືກັນເດ້. ແຕ່ຄັນມື້ໃດມີວຽກກໍຊິຂໍຫຼັບກ່ອນຈັກບາດໃນໂຮງຮຽນ. ຫຼັບຕື່ນມາກໍຕ້ອງນັ່ງລົດໄຟກັບໄປເຮັດວຽກ. ຍ່າງກັບມາຂຶ້ນລົດເຮົາຄືເກົ່າບາດນີ້. ຍ່າງເຂົ້າໄປຕາກແດດ, ແດດກໍຮ້ອນເນາະ. ຖ້າເຈົ້າສົງໄສວ່າເຮົາຖ່າຍຕອນເຮົາຍ່າງໄດ້ຈັ່ງໃດ? ແມ່ນແລ້ວ. ເຮົາຍ່າງມາຮອດແລ້ວ, ເອົາກ້ອງໄປວາງ ແລ້ວເຮົາຍ່າງກັບໄປຄືນ ແລ້ວຍ່າງກັບມາໃໝ່. ບາດນີ້ກໍແມ່ນບ່ອນເຮັດວຽກເຮົາເນາະ, ເປັນຮ້ານອາຫານເນາະ. ທາງໃນກໍຈະເປັນປະມານນີ້. ຕອນນີ້ຮ້ານຍັງບໍ່ທັນເປີດເນາະ, ກໍເລີຍມີຮົ້ວມີຫຍັງຢູ່ທາງໃນ. ແຕ່ວ່າບ່ອນທີ່ໂຕະເຮັດວຽກແທ້ໆ ແມ່ນຢູ່ໃນຄົວເນາະ, ຄືນີ້ແຫຼະ, ພວກນີ້ແຫຼະ. ເຮັດວຽກກັບພວກເຕົາຜັດເຕົາອີ່ຫຍັງ. ແຕ່ກ່ອນຊິເລີ່ມວຽກ ເຮົາຕ້ອງມາຕຽມໂຕຊະກ່ອນ. ຕ້ອງມັດຜົມມັດສາງເນາະ, ໃສ່ມົງໃສ່ໝວກ ເພື່ອຄວາມສະອາດຂອງອາຫານ ແລະ ທີ່ສຳຄັນ ຖົງມື. ການເຮັດວຽກຢູ່ຮ້ານອາຫານຂອງໂຕະກໍຖືວ່າເປັນປະສົບການທີ່ດີຢ່າງໜຶ່ງເນາະ, ເພາະວ່າກ່ອນໜ້ານີ້ເປັນຄົນທີ່ບໍ່ເຄີຍເຂົ້າຄົວ, ບໍ່ເຄີຍເຮັດອີ່ຫຍັງເລີຍນະ ຢູ່ໃນເຮືອນຄົວນະ. ແຕ່ມາອອສເຕຣເລຍນີ້ກໍໄດ້ມາເຮັດຫຼາຍໆຢ່າງທີ່ຕົວເອງບໍ່ເຄີຍເຮັດ, ກໍຖືວ່າເປັນປະສົບການທີ່ດີ. ຫຼາຍໆຄົນກໍອາດຈະບໍ່ເຄີຍເຫັນມຸມນີ້ຂອງໂຕະມາກ່ອນ, ຄິດວ່າໂຕະຢູ່ອອສເຕຣເລຍຊີວິດໂຕະສະບາຍສະດວກບໍ່? ບາດນີ້ກໍຄືຊິບໍ່ໄດ້ເວົ້າຫຍັງຫຼາຍລະ, ຊິປ່ອຍໃຫ້ເບິ່ງຄລິບໄປຈົນຈົບຊະ. ຖ້າໃຜເບິ່ງຈົບກໍຂອບໃຈເດີ, ຂອບໃຈຫຼາຍໆ.